ຖາມແດ່ ບໍ່ລິດ ຂາຍມັນດິບກັບມັນແຫ້ງ ອັນໃດຖືກກວ່າ? ຄັນວ່າຖືກ ເກືອບສູສີ ຄັນວ່າຖືກ ຖືກມັນດິບໜ້ອຍໜຶ່ງ ແຕ່ວ່າເຮົາຕ້ອງຕາກແຫ້ງ ເພື່ອເຮັດແຫ້ງປະມານ 2-3 ມື້. ໂອ້ ມັນດິບນີ້ເບິ່ງເດີ ລາຄານີ້ຢູ່ລາວປະມານ 650 ກີບ. ມັນແຫ້ງນີ້ 2350 ກີບ. ໂອ້ ມັນແຫ້ງ ແຕ່ວ່າທຽບເບິ່ງເອົາ ຕົວໃດບໍ່ຖືກກວ່າ. ໄດ້ຮັບເງິນແລ້ວພີ່ນ້ອງເອີຍ ນີ້ ນີ້ຕົວເລກເງິນ ຈຳນວນເງິນບໍ່? 2,521,000. ເອີ ເຫັນບໍ່ພີ່ນ້ອງ ເຫັນແຈ້ງບໍ່? 2,521,000 ຈ່າຍແລ້ວ. ຈັກໂຕນທັງໝົດນະ ຈັກຕັນ? ນີ້ໆໆ ທັງໝົດນະ ເທົ່າໃດເກາະ 3 ໂຕນ 615 ຕັດ 7 ເປີເຊັນເດ້ 7 ເປີເຊັນ ລົບ 253 ໂລ ເຫຼືອ 3 ໂຕນ 362 ບາດນີ້ຄູນ 750 2,500,000. ໂອ້ ຖ້າຢູ່ໄທນີ້ ເງິນບາດ 2 ລ້ານນີ້ເປັນເສດຖີແລ້ວໃດ໋. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຊາວໄຮ່ຊາວສວນຊາວນາເດີພີ່ນ້ອງ ຢູ່ໄຮ່ພັກທ່ຽງ ກິນເຂົ້າທ່ຽງ ກິນສົ້ມກິນໝ້ຽງ. ບັນຍາກາດ ອາກາດຮ້ອນ ລົມບໍ່ຄ່ອຍແຮງປານໃດ ມື້ນີ້ອາກາດຮ້ອນເລີຍ. ມື້ນີ້ເປັນມື້ທີສາມ ຢູ່ໄຮ່ ຂົນມັນຍັງບໍ່ແລ້ວ ຖ້າລົມບໍ່ຄ່ອຍແຮງປານໃດ ຊິອອກປ່າຫາຢູ່ຫາກິນ. ພັກທ່ຽງແລ້ວ 30 ປາຍຄົນ ຫຼານໆ ນ້ອງໆ ລູກໆ. ຖ້າເບິ່ງລົດ ລົດມາຮອດແລ້ວພີ່ນ້ອງ ລົດໃຫຍ່ ເຂົາເຈົ້າກຳລັງແກ່ກັງຫັນລົມແຕ່ລະມື້. ຖ້າເບິ່ງສວນໃກ້ໆທາງ ຫຼານໆ ມີແຕ່ຜູ້ສາວງາມໆ ມາຫຼິ້ນແກ້ວ. ອັນນີ້ກໍຫຼານສາວພີ່ນ້ອງເອີຍນີ້ ຄິມ ສະບາຍດີເດີຄິມ. ລົດຄັນນີ້ນະ ຂຶ້ນບໍ່ໄຫວ ຂຶ້ນບໍ່ໄດ້ ມັນນ້ຳໜັກ ແລະລົດໂຕນີ້ນະດຶງເອົາ. ໂອ້ ພີ່ນ້ອງເອີຍ ໃຫຍ່ຂະໜາດ. ຂຶ້ນພູເກືອບຂຶ້ນບໍ່ໄດ້ ຍາວໃຫຍ່ ຈັກເທົ່າໃດລໍ້ນະ ຕີນລົດ ຈົນນັບບໍ່ໄດ້ ແຕ່ນີ້ເປາະຮອດພຸ້ນເລີຍຕີນລົດ. ອໍ ແກ້ວ ເອີ ແກ້ວ. ສອງຄັນແລ້ວ ຍັງອີກໜຶ່ງຄັນ. ຂຶ້ນໄດ້ແລ້ວ ຂຶ້ນໄດ້ແລ້ວ ກຳລັງຂຶ້ນແລ້ວ. ຫຼານສາວອາຍຸ 17 18 ປີ ງາມບໍ່ພີ່ນ້ອງ? ສົງສານເຂົາເຈົ້າຢູ່ ເວົ້າບໍ່ໄດ້ ປາກກຶກ. ຜູ້ສາວປາກເກີກ. ແກ້ວກໍງາມໃຫຍ່ ອາລິງກໍງາມ. ເຮັດວຽກດຸພີ່ນ້ອງ ແຕ່ວ່າເຂົາເຈົ້າເວົ້າບໍ່ໄດ້ ກົນມັນ ເຮັດວຽກທຸກສິ່ງທຸກຢ່າງເຂົາເຈົ້ານະເປັນ. ລົດມາແລ້ວ ຕາຍຕົນຢູ່ພີ່ນ້ອງ ສອງເອື້ອຍນ້ອງປາກເກີກ. ອັນນີ້ຜູ້ນ້ອງຜູ້ເອື້ອຍກໍເວົ້າບໍ່ໄດ້ ຜູ້ຊາຍຄືກັນນີ້ ຜູ້ຊາຍກໍເວົ້າບໍ່ໄດ້. ຄອບຄົວເຂົາເຈົ້າພໍດີສີ່ຄົນ ສີ່ຄົນປາກເກີກ. ຍັງອີກຄັນໜຶ່ງຍັງບໍ່ມາ. ພັກຜ່ອນ ພັກຜ່ອນທ່ຽງກ່ອນ ຫາກິນເຂົ້າກິນນ້ຳ ແຕ່ວ່າຖ້າເບິ່ງລົດ ລົດກຳລັງມາຊິຮອດ. ຄິດເຫັນຕອນນ້ອຍໆໄດ້ເບິ່ງລົດ ເຄີຍເຫັນລົດໃຫຍ່. ປີນີ້ເຂົາເຈົ້າເລີ່ມເຮັດຄັນລົມ ຊາວຽດ ເດືອນຢອກ ປະມານນີ້ແຫຼະ ເຮົາກໍບໍ່ເຂົ້າໃຈປານໃດ. ໄຮ່ລຸງ ຢູ່ສວນລຸງ ອີ່ຕົນຄອບຄົວເຂົາເຈົ້າສີ່ຄົນນະ ເວົ້າບໍ່ໄດ້ ປາກເກີກ ຜູ້ຍິງສອງ ຜູ້ຊາຍສອງ ປາກເກີກເວົ້າບໍ່ໄດ້. ຄົນເຮົາເລືອກເກີດບໍ່ໄດ້ພີ່ນ້ອງເອີຍ ເລືອກເກີດບໍ່ໄດ້. ໜຶ່ງ ສອງ ສາມ ລອງມາ. ໂອ້ ພີ່ນ້ອງເອີຍ ສອງຄົນດຶງ ສອງຄັນລົດດຶງເພື່ອຊິຂຶ້ນມາຮອດ. ນ້ຳໜັກນີ້ຈັກໂຕນ ຕີນກໍຫຼາຍຢູ່ ຈັກເທົ່າໃດລໍ້ 30 ຫຼືວ່າ 40 ລໍ້ນັ້ນແຫຼະຜູ້. ເກັ່ງ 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 ເກັ່ງ. ສອງຄັນດຶງເພື່ອຊິຂຶ້ນໄດ້ ຄັນບໍ່ນະຂຶ້ນບໍ່ໄດ້ ລົດນ້ຳໜັກບັນທຸກ. ທາງຫຼັງທາງໜ້າມີຕຳຫຼວດລາວ ຕຳຫຼວດຫວຽດ ເຂົາເຈົ້າບໍ່ໃຫ້ໄປຫັ້ນນະ ໄປບໍ່ໄດ້. ເມື່ອຍ ເມື່ອຍ ເມື່ອຍ. ແກງຫຍັງ? ແກງໝາກໝີ່. ສະບາຍດີ. ແກງໝາກໝີ່ ຝີມືແມ່ພິມເພິ່ນເຮັດກິນກັບປາ. ກິນຫຍັງກໍແຊບຢູ່ໄຮ່. ບໍ່ມີປາແດກບໍ່? ມີປາແດກ ຫຼາຍຄົນບໍ່ກິນ. ໂອ້ ເຮົາຂາດປາແດກບໍ່ໄດ້ ແຊບ. ຫາກໍມື້ນີ້ເດ້ຮ້ອນ. ກິນເຂົ້າຢູ່ປ່າລະແຊບ. ຕຳແຈ່ວກໍແຊບບໍ່? ແຊບ. ກິນແຈ່ວຜົງກໍແຊບ. ວ່າແຕ່ເຮົາໄປຫຼາຍໄດ້ເຫັນສານ ສານໄຫວ້. ບັນຍາກາດຊາວໄຮ່ຊາວສວນ ພັກທ່ຽງ ຕອນນີ້ບ່າຍໂມງແລ້ວ ບ່າຍ 1. ວ່າຊິກົນມັນ ສວນນາຍພານຍັງບໍ່ໄດ້ຮອດ ພໍດີລາຄາມັນມັນຕົກອີກ ຕົກຫຼາຍອີ່ຫຼີພີ່ນ້ອງເອີຍ ບໍ່ມີເງິນຫຼິ້ນສົງການແລ້ວ ບໍ່ມີເງິນຊິຊື້ເຄື່ອງຊື້ຫຍັງໃຫ້ລູກໃຫ້ເມຍ ໃກ້ຊິຮອດສົງການແລ້ວ ຢູ່ໄຮ່ຢູ່ສວນ ຄິດວ່າເກັບເງິນຫຼາຍໆ ພາຄອບຄົວໄປທ່ຽວຢູ່ ຢາກໄປທ່ຽວສະຫວັນນະເຂດ ບໍ່ມີນ້ຳມັນ ນ້ຳມັນໄປຈາກບ້ານເຮົາຫາສະຫວັນນະເຂດກໍຕົກຢູ່ 2 ລ້ານປາຍຄ່າລົດ. ຄິດວ່າໃນໃຈລາຄາມັນບໍ່ໄດ້ຕົກ ເຮົາຊິພາລູກພາເມຍໄປທ່ຽວ ຢູ່ບ້ານຫຼາຍບໍ່ໄດ້ພີ່ນ້ອງ ມັນເມື່ອຍ ແລ້ວກໍຊອງມາ ຢາກໄປເບິ່ງ ໄປທ່ຽວໄປຊົມ. ແກງໝາກໝີ່ຄືກັນກັບແກງໜໍ່ໄມ້ ມັນແຊບ. ເອົາກະດູກໝູ ຫຼືວ່າຊີ້ນໝູອັນແຊບ. ແກງຢູ່ເຮືອນ ໃຜແນ່ມີກະດູກໝູ? ບໍ່ ລຸງເພິ່ນໄປຊື້ແລ້ວບໍ່ມີ ນອກຈາກຢູ່ເມືອງປະມານ 35 ກິໂລ ມັນໄກຫຼາຍ ລໍຖ້າບໍ່ໄຫວແລ້ວ. ຢູ່ບ້ານຫາກິນຍາກພີ່ນ້ອງເອີຍ ປາ ຊີ້ນ ນອກຈາກຢູ່ເມືອງໄປເອົາ ຢູ່ບ້ານເຂົາເຈົ້າບໍ່ໄດ້ຂາຍ. ເວລາໄດ້ເຈັບໄດ້ໄຂ້ຄືກັນ ມັນໄກ ໄກຕົວເມືອງ ມັນໄປຍາກ. ນ້ອງໆ ຢາກເຂົ້າພີ່ນ້ອງ ບໍ່ມີອາຫານກິນ ຊາວໄຮ່ຊາວສວນແບບນີ້ແລ້ວ ສະໄໝລຸ້ນພໍ່ລຸ້ນປູ່ກໍຄືກັນ. ແຊບບໍ່? ແຊບ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ໃສ່ໜ້ອຍແຊບໜ້ອຍ. ມາເດີພີ່ນ້ອງ ກິນເຂົ້ານຳກັນ. ຊຸບມະເຂືອຄືເກົ່າ ແລ້ວກໍແກງໝາກໝີ່. ແມ່ນ ມາເດີພີ່ນ້ອງ ກິນເຂົ້ານຳກັນ. ມະເຂືອ ແກງໝາກໝີ່ ກິນງ່າຍຢູ່ງ່າຍ ບໍ່ໄດ້ເສຍເງິນ ບໍ່ໄດ້ເສຍຄຳ ບໍ່ຄືຢູ່ເມືອງ ຕ້ອງໄດ້ເສຍເງິນເສຍຄຳ. ບ້ານເຮົາໄດ້ຫຍັງກໍກິນ ບໍ່ໄດ້ກໍຢ່າ. ພໍດີຫຼັງຈາກກິນເຂົ້າອີ່ມ ພັກຜ່ອນເປັນທີ່ຮຽບຮ້ອຍແລ້ວ ແລະເຮົາເຮັດວຽກຕໍ່ ກົນມັນເອົາມັນມາກອງໄວ້ນຳກັນ. ມັນຢູ່ບ້ານເຂົາເຈົ້າຂາຍມັນດິບ ແລ້ວຈັກໜ້ອຍລົດເພິ່ນມາຮອດ ແລ້ວກໍໃສ່ລົດ ລົດເຕັມຄັນໜຶ່ງປະມານ 2 ລ້ານປາຍ ປະມານນີ້ແຫຼະ. ມື້ນີ້ເຂົາເຈົ້າຂົນສີ່ຫ້າຄັນ ປະມານນີ້ແຫຼະ ສີ່ຫ້າຄັນລົດ. ພໍດີເຕັມລົດແລ້ວ ເຫຼືອພີ່ນ້ອງ ຍັງອີກຄັນໜຶ່ງເຕັມເລີຍ. ພໍດີເອົາມັນເຕັມລົດແລ້ວ. ປີນີ້ຄັ້ງແລກຂອງປີຂອງເດືອນ ໄປເບິ່ງເຂົາເຈົ້າຂາຍມັນຢູ່ລານມັນ ວ່າລາຄາເທົ່າໃດ ມັນແພງສ່ຳໃດ. ປີນີ້ລາຄາບໍ່ຂຶ້ນ ບໍ່ຂຶ້ນແນ່ນອນ. ມາກັບບ່າວລິດພີ່ນ້ອງເອີຍ. ສະບາຍດີທຸກຄົນເອີຍ ເປັນອາຊີບແລ້ວຊຸມື້ນີ້ນະ. ໂອ້ ວ້າວ ດີໃຈນຳ ດີໃຈນຳ. ບໍ່ແມ່ນລົດຕົວເອງເດີນີ້ເດີ ທຳງານເຂົາເຈົ້າ. ຄັນໄລ່ເງິນກີບທ່ຽວລະ 100,000 ຄັນວ່າເງິນບາດທ່ຽວລະ 100 ກວ່າໆນີ້ແຫຼະ ປະມານ 130 ກວ່າບາດ. ໂອ້ ປະມານນີ້ແຫຼະ. ມື້ໜຶ່ງຈັກທ່ຽວ? ສອງທ່ຽວ. ຄັນໄລ່ວ່າຖືກບໍ່ ກໍຍັງວ່າບໍ່ຖືກເດ້ ແຕ່ວ່າບໍ່ມີວຽກເຮັດ ກໍເລີຍແບບເດີນທາງທາງນີ້ເອົາ. ຄັນວ່າໄປຢູທູບນີ້ຢາກໄປ ແຕ່ວ່າເລື່ອງແບບ ຍັງວ່າແບບງົບປະມານຍັງບໍ່ພຽງພໍກັບຊື້ກ້ອງ ກ້ອງມັນເພແລ້ວ. ໂອ້ ທີ່ຈິງນີ້ຍັງຢາກຢູ່ໃດ໋ ໄປປ່າຢູ່ໃດ໋ ຍັງຄິດຮອດ FC ຢູ່ໃດ໋. ກະດີໃຈນຳໄດ້ຂັບລົດ ໄປທຽບໃສ່ກັບຄົນອື່ນນີ້ ບໍ່ມີວຽກເຮັດນີ້ແລ້ວເດ້ເນາະ. ແມ່ນ ກະຖ້າຕົວເມືອງນີ້ ໂອ້ ມື້ໜຶ່ງນີ້ເກືອບ 200,000 ໄລ່ໄປເດືອນນີ້ ເດືອນປະມານ 6 ລ້ານ 6 ລ້ານປາຍເນາະ 6 ລ້ານກີບ. ແມ່ນ ຖ້າເງິນບາດນີ້ປະມານ 9,000 ປາຍ. ແມ່ນ ສ່ຳນີ້ກະ ຍັງບໍ່ເຖິງໝື່ນ ສ່ຳນີ້ກະໂອເຄແລ້ວນະ ຢູ່ລາວເຮົາ. ໂອ້ ຢູ່ນອກຢູ່ນານີ້ຖືວ່າໂອເຄແລ້ວ. ຄັນມີຄູ່ມື້ໂອເຄ ຢ້ານແຕ່ບໍ່ໄດ້ມີ ບາງມື້ກໍມີ ບາງມື້ກໍບໍ່ມີຊ້ຳ. ຄືດຽວນີ້ ລາກໍມີ ຄືດຽວນີ້ລາຄາມັນຕົກຕ່ຳເນາະ. ແມ່ນ ເປັນຕາຢ້ານເລີຍ ສ່ຽວຂະໜາດເລີຍ. ແມ່ນແຫຼະ. ຂີ້ຝຸ່ນຂີ້ພອກພີ່ນ້ອງເອີຍ ມັນນະເຕັມຢູ່. ດຽວນີ້ມີແຕ່ເຮັດງານພື້ນບ້ານ ຫຼາຍເຂົາເຈົ້າບໍ່ໄດ້ເຮັດນາ ເຮັດໄຮ່ ເຮັດນາເປັນງານເນາະ ບ້ານເຮົາເນາະ. ໄວ້ເຮັດນາເປັນງານນະ. ແມ່ນໆໆ ນານີ້ແບບສ່ວນຫຼາຍແບບດິນເປັນດິນຊາຍ ມັນບໍ່ງາມ ຄືດິນແຖວນອກແຖວນານີ້ ດິນໜຽວໆນີ້ມັນຄັກ. ໜຶ່ງມາແບບມັນເປັນພູ ມັນເປັນຜານະ ຫ້ວຍໃຫຍ່ໆ ເຮັດນາເຮັດຫຍັງບໍ່ໄດ້. ແມ່ນ ບໍ່ຄືແຖວອາດສະພອນ ແຖວດົງເຫັນ ສະນັ້ນທົ່ງພຽງລົດແທັກເຕີເຮັດກໍໄດ້. ແມ່ນ ແຖວນີ້ລົດແທັກເຕີເຮັດ ມັນບໍ່ຈັກໄດ້ປານໃດ ຕ້ອງລົດຈົກເຮັດໄດ້. ເສຍດາຍເລີຍ ນ້ອງເມຍເອົາຜົວປະເນາະ. ຢ່າເວົ້ານັ້ນ ຢ່າເວົ້ານັ້ນ ຢ່າປາກ ຢ່າປາກ. ຄັນບໍ່ຂີ່ລົດນຳກັນນີ້ ນ້ອງເມຍໄປນຳຄັກໃດ໋ ກຳລັງໃຫ້ໃຈເຮົາ. ໂອ້ ລົດຕົວເອງຄັກ ລົດເຂົາບໍ່ຄັກປານໃດເອີຍ. ບໍ່ຍາກດອກລົດເຂົາ ພໍແຕ່ບໍ່ໃຫ້ເມຍເຫັນໃດ໋ ລະວັງຫູຂາດ. ຄັນລົດເອງເນາະ ໄວ້ລອຍແລ້ວ ຈັກທ່ຽວສອງທ່ຽວ. ເປັນແລ້ວສຳລັບຄົນອື່ນ ກິນເບຍນຳກັນ ເພິ່ນເອົາເຮົາໃນບໍລິການໄດ້ເມຍເລີຍ ກິນເບຍກັບຜູ້ສາວ ແທ້ຈິງມາຮອດເຮືອນເພິ່ນກໍຢ້ານເມຍຄືກັນ. ຢ້ານເມຍ ເມຍດ່າກໍປານນັ້ນ. ແມ່ນ. ມັນດິບ ແຖວໆນີ້ເຂົາເຈົ້າເຮັດມັນດິບ ບໍ່ຄ່ອຍເຮັດມັນແຫ້ງ. ຖາມແດ່ບໍລິດ ຂາຍມັນດິບກັບມັນແຫ້ງ ອັນໃດຖືກກວ່າ? ຄັນວ່າຖືກ ເກືອບສູສີ ຄັນວ່າຖືກ ຖືກມັນດິບໜ້ອຍໜຶ່ງ ແຕ່ວ່າເຮົາຕ້ອງຕາກແຫ້ງ ເພື່ອແຫ້ງປະມານ 2-3 ມື້. ໂອ້ ມັນດິບນີ້ເບິ່ງເດີ ລາຄານີ້ຢູ່ລາວປະມານ 650 650 ກີບ. ມັນແຫ້ງນີ້ 2350 ກີບ. ໂອ້ ມັນແຫ້ງ ແຕ່ວ່າທຽບເບິ່ງເອົາ ຕົວໃດບໍ່ຖືກກວ່າ. ເອົ້າ ອັນນີ້ລົງໄດ້ຈັ່ງໃດ? ຕ້ອງຕັກມັນຂຶ້ນອອກກ່ອນ. ຄັນໜຶ່ງ 3 ໂຕນປາຍ ຊິເຂົ້າ 4 ໂຕນ. ໄລ່ເບິ່ງພີ່ນ້ອງ ໂຕນໜຶ່ງ 650,000. ຄັນໜຶ່ງພໍດີ 2 ລ້ານປາຍ 2 ລ້ານປາຍໆນີ້ແຫຼະ. ມັນຕົກລາຄາແລ້ວ ມາຂາຍມັນພີ່ນ້ອງ ຂາຍມັນໃຫ້ລຸງໃຫ້ປ້າ. ໄດ້ຮັບເງິນແລ້ວພີ່ນ້ອງເອີຍ ນີ້ ນີ້ຕົວເລກເງິນ ຈຳນວນເງິນບໍ່? 2,521,000. ເອີ ເຫັນບໍ່ພີ່ນ້ອງ ເຫັນແຈ້ງບໍ່? 2,521,000 ຈ່າຍແລ້ວ. ຈັກໂຕນທັງໝົດນະ ຈັກຕັນ? ນີ້ໆ ທັງໝົດນະ ເທົ່າໃດເກາະ 3 ໂຕນ 615 ຕັດ 7% ເດ້ 7% ລົບ 253 ໂລ ເຫຼືອ 3 ໂຕນ 362 ບາດນີ້ຄູນ 705 2,500,000. ໂອ້ ຖ້າຢູ່ໄທນີ້ ເງິນບາດ 2 ລ້ານນີ້ເປັນເສດຖີແລ້ວໃດ໋. ແສນໜຶ່ງກໍໂອເຄແລ້ວຢູ່ໄທ ເສດຖີແລ້ວໃດ໋. ເງິນກີບເຄີຍໄດ້ນະ 10 ລ້ານ ຍັງບໍ່ພໍຮອດເຂົ້າກິນ. ບໍ່ໄດ້ ຢູ່ລາວບໍ່ໄດ້ ບໍ່ໄດ້ ບໍ່ໄດ້. ເກັບແລ້ວເດີ ເກັບພະເດີ. ແສນບາດໄດ້ຂີ່ລົດໃຫຍ່ແລ້ວ ແສນບາດ 300,000 ໄດ້ຂີ່ລົດຫຼູຫຼາແລ້ວຢູ່ໄທ ເງິນບາດ ເງິນກີບພີ່ນ້ອງ 10 ລ້ານ 20 ລ້ານ ຍັງບໍ່ພໍຄ່າດອງເນາະ ຄ່າດອງຢູ່ເຮົານີ້ປະ ຄ່າດອງແພງໃດ໋ ຜູ້ສາວງາມໆ. ບໍ່ວ່າແຕ່ຄ່າດອງ ຄ່າເຂົ້າປຸ້ນຍັງບໍ່ພໍຊ້ຳ. ເງິນກະເຟີ້ ເງິນກະເຟີ້ ຄ່າຄອງຊີບສູງຂຶ້ນ ສູງຂຶ້ນ. ມາຮອດຖ້ຽວທີສອງ ເອົາມັນຂຶ້ນລົດ ຖ້ຽວທີສອງບໍ່ເຕັມປານໃດພີ່ນ້ອງ ປະມານໂຕນປາຍ 2 ໂຕນ. ເວລາກັບບ້ານກ່ອນ ຕອນນີ້ເວລາ 5 ໂມງກາຍ ມາຮອດບ້ານພໍດີ ອາບນ້ຳອາບຫຍັງ ໄປພັກຜ່ອນພີ່ນ້ອງ ຖ້າລົມບໍ່ຄ່ອຍແຮງປານໃດ ຫາໝູ່ຫາຄູ່ໄປນອນປ່າ ເລາະຍິງນົກ ເລາະຍິງກະຮອກ ຄືວ່າແຫຼະພີ່ນ້ອງ ຄັນໜຶ່ງ 2 ລ້ານປາຍ 2 ລ້ານ 3 ປະມານນີ້. ສຳລັບຄລິບນີ້ບໍ່ມີຫຍັງມາຝາກມາຕ້ອນເດີ ຂອບໃຈທຸກຄົນທຸກມຸມທຸກບ່ອນ ຂອບໃຈຊາວໄຮ່ຊາວສວນຊາວນາຊາວກຳມະກອນ ໃຜເບິ່ງຄລິບນີ້ຂໍໃຫ້ທຸກຄົນໃຫ້ລ່ຳໃຫ້ລວຍ ຢ່າເຈັບຢ່າໄຂ້ ຢາມພີ່ຢາມນ້ອງ ຂໍໃຫ້ເດີນທາງປອດໄພ. ໄປພໍ້ກັນວິດີໂອໜ້າ ບາຍ.